ດີ FC ທຸກຜູ້ທຸກຄົນເດີ. ຕອນນີ້ບ່າວສຸກກໍຢູ່ທີ່ບ້ານດົງລານຄຳພີ່ນ້ອງ, ເດີນທາງມາຕັ້ງແຕ່ປາກຊ່ອງພຸ້ນເນາະ ເພື່ອມາສົ່ງສະການນ້ອງນ້ຳເພັດພີ່ນ້ອງເອີຍ. ມື້ວານນີ້ເຮົາມາກິນທານນຳເນາະ, ກໍມີ FC ບາງຄົນເພິ່ນກໍບໍ່ຮູ້ ກໍຄືນ້ອງນ້ຳເພັດຫັ້ນ ເພິ່ນເກີດອຸບັດຕິເຫດພີ່ນ້ອງ ທາງລົດ ມໍເຕີໄຊນີ້ແຫຼະເນາະ, ເພິ່ນຂັບລົດເຂົ້າ ເພິ່ນເຂົ້າໄປໃນເມືອງພີ່ນ້ອງ ໄປຮຽນ ພໍດີເກີດອຸບັດຕິເຫດເນາະ ເລີຍເສຍຊີວິດຊະພີ່ນ້ອງເອີຍ ອາຍຸ 19 ປີເນາະ. ກໍຂໍສະແດງຄວາມເສຍໃຈນຳຄອບຄົວເພິ່ນຫຼາຍໆພີ່ນ້ອງ. ນ້ອງນ້ຳເພັດກໍເປັນ ຊິວ່າໝູ່ກໍບໍ່ແມ່ນເນາະພີ່ນ້ອງ ແຕ່ຄາວ ແຕ່ກ່ອນເນາະ ແຕ່ກ່ອນເຮົາເຄີຍໄປຮຽນພາສາອັງກິດນຳກັນຫັ້ນນະ ແລ້ວກະຖ່າຍຄົງຖ່າຍຄລິບນຳກັນເນາະພີ່ນ້ອງ ກະເລີຍ ມື້ນີ້ກະເລີຍວ່າຊິມາສົ່ງສະການພີ່ນ້ອງເອີຍ. ນີ້ກະບ່າຍ 2 ໂມງແລ້ວ ແລ້ວກະບ່າວສຸກຊິເອົາເງິນທີ່ປ້າກັບລຸງບ່າວສຸກທາງແຄນາດາພີ່ນ້ອງ ເພິ່ນຝາກມາກິນທານນຳ 50 ຫຼຽນແຄນາດາເນາະພີ່ນ້ອງ ປະມານ 700,000 ກີບນີ້ແຫຼະ. ເຮົາກໍຊິເອົາມາກິນທານ ມາອັນ ເອີ້ນວ່າກິນທານເນາະ ທາງຝັ່ງລາວ. ຕອນນີ້ກໍຖ້າໝູ່ຢູ່ພີ່ນ້ອງ ຖ້າບ່າວຄຳສີແດ່ ສາວນ້ອຍແດ່ ທີມງານເບິດສູ່ຄົນຫັ້ນແຫຼະ ສາວຕີບກໍຊິມາ ເພາະວ່າທຸກຄົນຮູ້ຈັກກັນເບິດເນາະພີ່ນ້ອງ. ເພາະວ່າແຕ່ກ່ອນນັ້ນຖ່າຍຄົງຖ່າຍຄລິບກໍຖ່າຍນຳກັນຫັ້ນນະ. ເອົາງ່າຍໆກໍຄືແຕ່ກ່ອນຫັ້ນ ນ້ອງນ້ຳເພັດເປັນແຟນເກົ່າບ່າວຄຳສີພີ່ນ້ອງ ເຄີຍຄົບກັນຫັ້ນນະ ກໍເລີຍຮູ້ຈັກກັນ. ມາບັດນີ້ເຂົາເຈົ້າເລີກກັນແລ້ວກໍບໍ່ຄ່ອຍໄດ້ຫຼິ້ນນຳກັນຫັ້ນນະ. ມາບັດນີ້ເກີດຂ່າວເສົ້າແນວນີ້ພີ່ນ້ອງເອີຍ ກະມັນເປັນເລື່ອງທີ່ແບບວ່າ ມັນແບບວ່າຈັ່ງໃດພີ່ນ້ອງ ມັນຄາດບໍ່ເຖິງເນາະ ມັນເປັນຕາໜ່າຍຫັ້ນນະ. ທາງພາສາບ້ານເຮົາກໍມັນເປັນຕາໜ່າຍ ບໍ່ໜ້າເຊື່ອເນາະ ແຕ່ວ່າມັນກໍເກີດໄປແລ້ວພີ່ນ້ອງເອີຍ. ໄປ ມື້ນີ້ເຮົາກໍຊິໄປເອົາເງິນໄປມອບໃຫ້ເພິ່ນ ແລ້ວກໍຊິໄປສົ່ງສະການຮອດພຸ້ນແຫຼະ ຮອດປ່າຊ້າພຸ້ນແຫຼະເນາະ. ອັນບ່າວຄຳໄຫວແດ່ເນາະພີ່ນ້ອງ ກັບຍາຍເຊີຣີ ເພິ່ນຝາກຜ່ານບ່າວສຸກມາ ມາກິນທານນຳ 150,000 ກີບເນາະ. ດຽວພຸ້ນແຫຼະ ໄປພຸ້ນວ່າຕິ. ຕອນນີ້ເຮົາກໍມາຮອດງານແລ້ວເນາະທຸກຄົນ. ບ່າວຄຳສີກັບສາວນ້ອຍຄືເລີຍໄປພຸ້ນວະ. ບ່າວສຸກຊິຍ່າງເຂົ້າຜູ້ດຽວແລ້ວເນຍ. ໄປທຸກຄົນ ດຽວເຮົາຊິເຂົ້າງານກິນທານມາໃຫ້ອີກກ່ອນ. ມື້ນີ້ຄົນຫຼາຍອີ່ຫຼີ. ດຽວເຮົາຊິເຂົ້າມາອັນນີ້ ອັນນີ້ເພິ່ນເອີ້ນວ່າ ກຳລັງຮັບໃບປະກາດພີ່ນ້ອງ ກຳລັງຮຽນແພດເນາະ ນ້ອງນ້ຳເພັດ. ເອັດດີ້ຜູ້ເສື້ອດຳນີ້ເປັນແຟນນ້ອງນ້ຳເພັດເດີພີ່ນ້ອງ ເປັນແຟນ ກໍເລີຍ ແມ່ນບໍ່ເລີຍ ສີກາງເກງສີຂາວບໍ່? ເອີ ໜ້າຈະແມ່ນ ເສື້ອສີຂາວ. ລາວໄປຫາບ່ອນຈອດບໍ່ຈັກ ເນາະ ມັນຈະ ອາດຈະຫາບ່ອນຈອດແລ້ວກໍເຂົ້າໄປທາງນີ້ ຄືຍັງບໍ່ຈອດຫຼາຍ. ເຂົາເອົາລົງປ່າທາງໃດ ທາງນັ້ນບໍ່? ເຂົ້າໃນບໍ່? ເຂົ້າໃນແກ້ວ. ໂອ້ ບ່ອນນັ້ນເນາະ. ອັນນີ້ເປັນແມ່ກັບພໍ່ເພິ່ນເດີພີ່ນ້ອງ. ໂອ້ຍ ເອົາມາໃຫ້ເພິ່ນຖືເລີຍ. ນີ້ກໍເປັນນ້ອງເນາະ ນ້ອງເພິ່ນ ຈຸດທູບກ່ອນເນາະ ເພາະວ່າມາມື້ວານນີ້ບໍ່ໄດ້ຈຸດຮອດທູບພີ່ນ້ອງ. ເດີ ສາວນ້ອຍເຂົ້າມາ ເຂົ້າມາ ເອົາໄປເອົາ ເຂົາເຈົ້າ ສະບາຍດີໄໝ? ເຈົ້າຖ່າຍຂ້ອຍໄດ້ບໍ່? ຂ້ອຍຊິເອົາເງິນໄປໃຫ້. ໂອ້ຍ ສັ່ນນະເວີຍ ຂ້ອຍ ຂ້ອຍສັ່ນນະ ຂ້ອຍຄືຊິແບບວ່າ ຕີໂຕນເນາະ. ຄືເຈົ້າກາຍໄປບໍ່? ຂ້ອຍໄປຊື້ທູບ. ໂອ້ ເຂົ້າໄປເລີຍ. ດຽວບ່າວສຸກຊິອັນນີ້ກ່ອນພີ່ນ້ອງ ເອົາເງິນ ມີແບງ 50 ບໍ່? ອັນນີ້ເງິນປ້າກັບລຸງເນາະ ເງິນຕົວຖອນ ປ້າແຕນກັບລຸງເຂີຍຢູ່ທາງແຄນາດາ ໜຶ່ງ ສອງ ສາມ ຂ້ອຍ ໃຫ້ລາວເລີຍກໍໄດ້ ມີບໍ່ໃບ 50? ບໍ່ມີຫຍັງຫວາ ເງິນຍາຍເຊີລີ ໄປ 200,000 ເລີຍກໍໄດ້ ມີບໍ່ໃບ ໃສ່ເລີຍກໍໄດ້ ບໍ່ເປັນຫຍັງດອກ ເອົາບຸນນຳກັນ ຍັງຈັກປີບໍ່ຈົບແມ່? ຍັງປີດຽວ ໂອ້ ແຕ່ອີ່ໂຕນເນາະ ອັນນີ້ເງິນຂອງປ້າແຕນກັບລຸງເຂີຍທາງແຄນາດາ ທາງຕ່າງປະເທດ 700,000 ອັນນີ້ຂອງບ່າວຄຳໄຫວກັບຍາຍເຊີ ໝູ່ເພິ່ນ ຂອບໃຈປ້າກັບລຸງຫຼາຍໆເດີ ແຕ່ອີ່ໂຕນເນາະ ຂໍນຳ ແມ່ນ ອີ່ຕົນແບບອີ່ຕົນຄອບຄົວເນາະ ອີ່ຕົນແມ່ແລ້ວ ກຳລັງຊິຮຽນຈົບ ຍັງປີດຽວ ຍັງປີດຽວ ໄປກ່ຽວເຂົ້າ ເພິ່ນມາແຕ່ໃສກໍຈັ່ງເອົາລົດດົມ ລາວໄປກ່ຽວເຂົ້າຊ່ອຍແມ່ ແລ້ວກໍຊິເຂົ້າກັບໄປຄືນ ໄປເຂົ້າກັບໄປຮຽນ ໂອ້ ກິນເຂົ້າແລງກຳລັງແລ້ວ ພໍດີຖືກວັນເສົາເນາະ ແລ້ວກໍກິນເຂົ້າແລງກັບແມ່ແລ້ວຫັ້ນນະ ຊິເຂົ້າມາເຊ ໄປບໍ່ພໍ 5 ນາທີ ບໍ່ພໍ 10 ນາທີ ນະ ຂ້ອຍຍັງວ່າຢູ່ນີ້ ໂອ້ ທາງສະພາຍພຸ້ນບໍ? ຈຸດທູບ ເນີ້ຍ ຈຸດແມ່ເຈົ້າ ຂອງປ້າແຕນກັບລຸງເຂີຍທາງແຄນາດາ ຢູ່ແຄນາດາ ໃຫ້ຈົດໃຫ້ແດ່ ສູດຈະຈົດກໍໄດ້ ບ່າວຄຳໄຫວ ດຽວເຮົາຊິ ບ່າວສຸກກິນທານເດີພີ່ນ້ອງ ບາງບ້ານບ່າວສຸກເອົາມາ ມີແຕ່ຊິຈຸດທູບບອກ ບໍ່ໜ້າເຊື່ອເນາະທຸກຄົນ ຫັ້ນແຫຼະ ອາຍຸຍັງນ້ອຍຢູ່ ເຮົາກໍ 19 ປີ ໄປ ເຮົາເຂົ້າມາກິນທານແລ້ວເນາະພີ່ນ້ອງ ແລ້ວກໍຈຸດທູບບອກລານ້ອງນ້ຳເພັດສຸດທ້າຍເນາະທຸກຄົນ. ກະເສຍໃຈນຳຄອບຄົວເພິ່ນເນາະ ທີ່ສູນເສຍ ເອົາແມ່ກະດູກນ້ຳເພັດເປັນລູກກົກແລ້ວເນາະ ແມ່ນບໍ່? ມີອ້າຍເປັນລູກກົກ ລູກກົກບໍ່? ລູກລາວມີຈັກຄົນ? ມີສາມບໍ່? ໃຊ່ ບໍ່ຮູ້ເວີຍ ເຂົາຮູ້ແຕ່ຜູ້ຍິງສາມຄົນ. ຈະໄປຈູດບໍ່? ຈູດກະຈູດ. ແມ່ຊິເປັນລົມໃຫ້ພີ່ນ້ອງເດີ ເຫັນແລ້ວຊິໄຫ້ນຳ. ໂອ້ຍ ເປັນຄັກ. ໂອ້ຍ ກໍຍັງຊິໄຫ້ຢູ່. ຕອນແມ່ເນາະ. ໃຫ້ພີ່ນ້ອງຂັບລົດມາຮອດປ່າຊ້າເນາະ. ປ່າຊ້ານີ້ກໍຊິເປັນຫຼາຍບ້ານ ຂອງບ້ານນາແກ້ວແດ່ ບ້ານມ່ວງແດ່ບໍ ຫຼືວ່າຂອງບ້ານນາແກ້ວ. ໄປ ດຽວເຮົາຈອດລົດໄວ້ ເພາະວ່າຄົນຫຼາຍພີ່ນ້ອງ. ກໍຊິມີອັນນັ້ນເພິ່ນແດ່ ເອີ້ນວ່ານັກຮຽນບໍ ເພາະວ່ານ້ອງນ້ຳເພັດເພິ່ນຮຽນແພດພີ່ນ້ອງ. ກະຊິມີໝູ່ໃນຫ້ອງມາຮ່ວມສົ່ງສະການເນາະ. ຍ່າງຕາມແບນລົດເຂົາຊະ. ໄປ ວາໂຍ ວາໂຍກະມາເນາະ. ເຈົ້າເຄີຍພໍ້ກັນຢູ່ບໍ່ກັບລາວ? ເຄີຍມາເຮືອນລາວຢູ່. ອັນນັ້ນ ມາແລ້ວກໍພາກັນໄປໃສ່ບາດຢູ່ວັດ. ມາຫ້ວຍໄຫວອີ່ສັງນີ້ແຫຼະ. ຕອນ ແຕ່ດົນແລ້ວເນາະ. ຊ່ວງໄປບ້ານອ້າຍດອນມື້ທຳອິດ. ສີພາໄປບຸນບ້ານເດ້. ບຸນຊ່ວງເຮືອ. FC ກໍຈື່ໄດ້ຢູ່ເນາະ ຊ່ວງນັ້ນເພິ່ນຄອມເມັນຢູ່ວ່າ ເຄີຍໄປຫຼິ້ນບຸນບ້ານ ບຸນບ້ານອ້າຍດອນ. ຮອດແລ້ວພີ່ນ້ອງ. ໄກເຕີບເນາະ ເຂົ້າມາປະມານ ໄກເຕີບ ເພາະວ່າ ກວ່າ ເກືອບສອງ ປາສາດມັນຫຼາຍບ້ານເດ້. ມີບ້ານນາແກ້ວແດ່ ເຂົາກໍມາເຮັດຢູ່ນີ້ ຄົນແບບຫຼາຍອະ. ໂອ້ໂຫ ໄປທຸກຄົນ ພຸ້ນ ກາງເດີ່ນເລີຍ. ອົດເອົາບ່າວສີ. ຍ່າງແດ່ມາ ເດ້ ເຂົາຂາຍນ້ຳນຳ ໄປຊື້ນ້ຳປະ. ເອົາ ຖືນ້ຳມາເລີຍ ໃສ່ໄປຕອງ ເອົາເງິນກ່ອນຕິ ເອົາເງິນໄປຊື້ນ້ຳກ່ອນ ພີ່ນ້ອງເອີຍ. ເອົາໄວ້ ເອົາໄປ ດຽວໄປຊື້ນ້ຳກ່ອນ. ພຸ້ນພີ່ນ້ອງ ເພິ່ນເຮັດທາງນະ. ອຸ້ຍ ສອງຄົນເລີຍ. ສະແດງວ່າມີສອງຄົນ. ເອົ້າ ເຮົາຊິຊື້ນ້ຳຂອງໃຜດີ? ຊື້ຢູ່ນີ້ກໍໄດ້ ຊື້ຢູ່ໃສກໍໄດ້ ຊື້ຢູ່ນີ້ຊະ. ເອົ້າ ບາງທີມັນບໍ່ແມ່ນອັນນີ້ເດ້ ຂອງ ກໍນ້ຳຄືກັນ ແມ່ນບໍ່? ຊື້ໄດ້ເທົ່າໃດ? ເຮີ້ຍ ມັນສອງຄົນໃດ໋. ຮະ? ມັນສອງຄົນ. ເອົ້າ ແມ່ນບໍ່? ເອີ. ເຮົາມາຖືກງານຫຼືວ່າຈັ່ງໃດ? ບໍ່ຮູ້ຄືກັນ. ນີ້ໄປຖາມຕົວນີ້ ນີ້ແຫຼະເຂົາວ່າ. ໜ້າຈະຫັ້ນ ເຂົາແຫ່ໄປຫັ້ນ. ເອີ ແມ່ນໆ ຖືກງານ ມີສອງຄົນ ພ້ອມກັນສອງຄົນ. ຝາກຊື້ໄດ້ບໍ່? ບໍ່ແລ້ວ. ຊື້ໃຜຊື້ມັນອີກເນາະ. ຊື້ນ້ຳກ່ອນພີ່ນ້ອງ. ເງິນໃຜເງິນມັນແຫຼະ. ທາງບ້ານເຮົາຊື້ນ້ຳແນວນີ້ເນາະ. ເອົ້າ ໄປ. ອັນນີ້ເຢັນ ອັນນີ້ບໍ່ເຢັນ ຖືມາເອງ. ສາເຫດທີ່ເອົາໃບໄມ້ມາຊື້ ເຮົາກໍບໍ່ຮູ້ຄືກັນນະ. ບໍ່ຖືບໍ່? ອັນນີ້ເປັນ ເອົາແຫຼະ ເຈັບທ້ອງວ່າຕິ. ນີ້ເປັນຂອງນ້ອງນ້ຳເພັດ ອາດຈະເຮັດພິທີພ້ອມກັນ ເພາະວ່າມີສອງຄົນເນາະພີ່ນ້ອງ. ໄປຫຼົບແຖວຮົ່ມປະ ຫຼົບແຖວຮົ່ມແຫຼະ ແຖວນັ້ນປະ. ຢູ່ໃນຮົ່ມປະ ໄປ. ຢູ່ພຸ້ນ ຮົ່ມມັນ ນະ ທາງຫຼັງພຸ້ນນະ ຢູ່ທາງຫຼັງ. ນີ້ຮົ່ມໄມ້ ເພາະວ່າຮົ່ມໄມ້ຊິດີກ່ອນ ຄົນມັນຫຼາຍ ຄົນຫຼາຍແລ້ວມັນລົມບໍ່ໂລ ລົມບໍ່ໂລ. ຕອນນີ້ທີມງານເຮົາມາແລ້ວພີ່ນ້ອງ ມີສາວຕີບກັບເອື້ອຍລັດ. ຕອນນີ້ຖ້າອັນນີ້ເນາະ ຖ້າຄູບາທຳພິທີ ເພາະວ່າມັນແດດແຮງພີ່ນ້ອງ. ຄັ້ງແລກເດ້ນີ້ທີ່ຂ້ອຍມາ ແລ້ວກໍມີສອງຄົນພ້ອມກັນ. ປົກກະຕິໄປກໍມີແຕ່ອັນນີ້ສົບດຽວ. ໂອ້ ມາເບິດທຸກຄົນຢູ່. ໂອ້ ເອີ ມາຄົບເບິດທຸກຄົນຢູ່ເດີພີ່ນ້ອງ. ຫຼໍ່ເດ້ ຫຼໍ່ ແສງກໍມາແນ່ນອນ. ໂອ້ຍ ຕອນນີ້ພິທີກຳລັງຊິເລີ່ມເດີພີ່ນ້ອງ. ເພິ່ນຍັງຊິຖ່າຍຮູບຖ່າຍຮອດ. ກໍມີສອງສົບເນາະ ມີສອງສົບຈູດພ້ອມກັນ. ອັນນີ້ທາງບ້ານນີ້ເພິ່ນກໍຊິເຜົາຢູ່ອັນນີ້ເລີຍພີ່ນ້ອງ ເຜົາຢູ່ອັນນີ້ ແລ້ວກໍບໍ່ຄືທາງບ້ານອື່ນເນາະ ທາງບ້ານບໍ່ສຸກ ຊິເຜົາຢູ່ປ່າຊ້າ ແບບເລືອກເຜົາຕາມບ່ອນອັນນີ້ເລີຍ. ຕອນນີ້ພິທີກໍໃກ້ຊິເລີ່ມແລ້ວເນາະພີ່ນ້ອງ ເພາະວ່າກໍຊິໂດນຖ່າຍຮູບເນາະພີ່ນ້ອງ. ຕອນນີ້ກໍເລີ່ມເອົາໄມ້ຫຼາຍລຳຂຶ້ນ ແລ້ວກໍຊິເປັນຂັ້ນຕອນຕໍ່ໄປກໍຄື ຍາດຕິພີ່ນ້ອງໝູ່ເພື່ອນເນາະ ໄປສົ່ງຄັ້ງສຸດທ້າຍ. ຜູ້ໃດແຍ່ກໍຫາມພີ່ນ້ອງ ຫາມຊ່ອຍກັນເນາະ ຫາມຊ່ອຍກັນພີ່ນ້ອງ. ທາງນັ້ນຈົນແລ້ວເນາະ. ອຳລາພາຈາກກັນພີ່ນ້ອງເນາະ. ເອົາ ໄປເຊີນເດີ ໄປ ບັນດາທ່ານຜູ້ມີກຽດ ເອົາ ຂັ້ນຕອນຕໍ່ໄປກໍຄື ດຽວເຮົາໄປເອົາທູບເອົາທຽນເນາະພີ່ນ້ອງ ເພື່ອໄປບອກໄປລາ. ເອົາທູບຢູ່ນີ້. ໃຫ້ເບິ່ງ ຈັບມາເພື່ອນນະ. Thank you. ໄປທາງນີ້ ໄປເອົາເຂົ້າ ໄປເອົາເຂົ້າ ໄປເອົາ ໄປເລີຍທຸກຄົນ. ດຽວເຮົາໄປສົ່ງນ້ອງນ້ຳເພັດກັນເນາະ ຄັ້ງສຸດທ້າຍ. ທີມງານເຮົາກໍມາຄົບເບິດທຸກຄົນເລີຍພີ່ນ້ອງ. ແຕ່ມາ ຂຶ້ນມາທາງຄົນບໍ່ຫຼາຍ. ດຽວຂໍມາສົ່ງໃກ້ໆດີກວ່າເດີ ນ້ຳເພັດເດີ ມາສົ່ງແລ້ວເດີ. ຂໍໃຫ້ເດີນທາງປອດໄພໄປສູ່ພົບພູມທີ່ດີ ໃຫ້ ຊິປະມານນີ້ເນາະພີ່ນ້ອງ. ໝູ່ຄູ່ມາສົ່ງແລ້ວເດີ ຂໍໃຫ້ເດີນທາງປອດໄພ ໄປສູ່ພົບພູມທີ່ດີ. ພີ່ນ້ອງ ກໍຊິເຂົ້າສູ່ພິທີແລ້ວເນາະບັດນີ້. ແດດຈ້ະ ອຸ້ຍ ກໍຊິຈູດອັນນີ້ຕົງນີ້ເລີຍ ແບບດັງ. ເອົາ ທາງເຈົ້າພາບກັບສັດທາເຮົາ ກຽມພັດລົມເດີ ມີຈັກໜ່ວຍພັດລົມ ເອົາເຂົ້າໄປ ຄິດວ່າກວດ ຕັ້ງຢູ່ທາງຫົວຂອງນີ້ເນາະ ຊິໄດ້ນິມົນພະອາຈານເພິ່ນສູດຮັບເນາະ. ຄົນຫຼາຍເລີຍພີ່ນ້ອງ. ທີມງານເຮົາໄປໃສເບິດລະ? ແມ່ລາວຢູ່ພຸ້ນບໍ? ເຫັນແຕ່ແຟນລາວ. ນີ້ທຸກຄົນກະທີ່ທ່ານີ້ແຫຼະ ກໍຄືກັນ. ເອົາຄຳສີເດ້ສະ ຂ້ອຍເມືອກັບຄຳສີ. ນີ້ກໍຊິເປັນຄົນມາສົ່ງນະ ເປັນນັກຮຽນ ນັກຮຽນແພດ ນັກຮຽນໃນຫ້ອງນີ້ແຫຼະເດ້. ພຸ້ນເລີຍ ກໍຍ່າງໄປພຸ້ນ ຢູ່ພຸ້ນ ຄັນຊິອັນນີ້ ຍ່າງໄປແລ້ວກໍສູ້ໆເດີ. ເອົາ ຖືວ່າເສັດສິ້ນ ອາວະສານເສັດສິ້ນ ພີ່ນ້ອງເອີຍເນາະ ຂໍໃຫ້ມີສຸຂະພາບດີເດີ ຂຶ້ນສູ່ສະຫວັນຄອງຟ້າເນາະ ໃຫ້ເຈັບໄດ້ປ່ວຍແລ້ວ ເອົາ ສະຫວັດດີເດີ. ໄປເກັບ ໄປເກັບໃຫ້ມັນໄດ້ເງິນໄປ. ໄປ ເດີນທາງປອດໄພເດີ ນ້ຳເພັດ. ໄປທຸກຄົນ ຕອນນີ້ເຮົາກໍຊິພາກັນກັບແລ້ວເນາະ ເພາະວ່າຄັນຈຸດປຸບກໍກັບເລີຍ. ໂອ້ ບ່າວນ້ອຍນີ້ ທີມງານເຮົາມາທຸກຄົນເດີພີ່ນ້ອງ ບ່າວແສງ ບ່າວນ້ອຍ ອ້າຍສີ ສາວນ້ອຍ ອ້າຍເຜິ້ງ ສາວຕີບ ເອື້ອຍລາດເນາະ. ມ ມາຄົບທຸກຄົນເລີຍ ມາສົ່ງນ້ອງນ້ຳເພັດຄັ້ງສຸດທ້າຍ. ໄປ.